ເສັ້ນທາງລົດໄຟລາວ ແລະ ຫວຽດນາມຈະເລີ່ມກໍ່ສ້າງໃນປີ 2026 ທີ່ຈະມາເຖິງນີ້ ແລະ ກໍຈະມີກຳນົດເປີດນຳໃຊ້ພາຍໃນປີ 2030. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການວາງແຜນ ເລື່ອງຂອງເສັ້ນທາງລົດໄຟລາວ ແລະ ຫວຽດນາມ ເຊິ່ງເລີ່ມຈະກໍ່ສ້າງໃນປີ 2026 ທີ່ຈະມາເຖິງນີ້ ແລະ ກໍຈະເປີດນຳໃຊ້ຢ່າງເປັນທາງການພາຍໃນປີ 2030. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ໂຄງການທາງລົດໄຟລາວ-ຫວຽດນາມ ເຊື່ອມຕໍ່ແຂວງຄຳມ່ວນຫາແຂວງຮ່າຕິງຂອງ ສສ ຫວຽດນາມ ກຳລັງຈະກາຍເປັນຄວາມຈິງ ດ້ວຍແຜນການເລີ່ມກໍ່ສ້າງໃນປີ 2026 ແລະ ຄາດວ່າຈະສຳເລັດພາຍໃນປີ 2030. ໜັງສືພິມປະເທດລາວລາຍງານວ່າ ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ກໍຜູ້ກໍ່ຕັ້ງບໍລິສັດ ປິໂຕຣລຽມ ເທຣດດິງ ລາວ ມະຫາຊົນ ໄດ້ເປີດເຜີຍຂໍ້ມູນສຳຄັນໃນກອງປະຊຸມສົ່ງເສີມເລື່ອງຂອງການລົງທຶນລາວ ແລະ ຫວຽດນາມ ເມື່ອວັນທີ 3 ທັນວາ ປີ 2025 ນີ້ວ່າ ໂຄງການທາງລົດໄຟລາວ ແລະ ຫວຽດນາມ ໄດ້ສຳເລັດເລື່ອງຂອງການລະດົມທຶນ, ການສຳຫຼວດ, ການສຶກສາ, ການອອກແບບ ແລະ ການສຶກສາຜົນກະທົບຕໍ່ກັບສິ່ງແວດລ້ອມປະມານ 90%. ໂຄງການນີ້ມູນຄ່າຢູ່ປະມານ 6,600 ລ້ານໂດລາສະຫະລັດ ແລະ ກໍແບ່ງອອກເປັນສອງເສັ້ນທາງໃນດິນແດນຂອງລາວ ທີ່ມີຄວາມຍາວລວມກັນກໍຄື 452 ກິໂລແມັດ. ເສັ້ນທາງທີ 1 ຈະເຊື່ອມຈາກເມືອງທ່າແຂກຫາຊາຍແດນລາວ ແລະ ຫວຽດນາມ ມີຄວາມຍາວຢູ່ທີ່ 139.19 ກິໂລແມັດ ແລະ ໃນໄລຍະທີ 2 ກໍຈະເປັນການເຊື່ອມຈາກນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວຈະຢູ່ທີ່ 312.81 ກິໂລແມັດ. ສ່ວນເສັ້ນທາງດ້ານຫວຽດນາມ ມີຄວາມຍາວປະມານ 119 ກິໂລແມັດ ຈາກຊາຍແດນລາວຫາຫວຽດນາມ ຫາທ່າເຮືອວຸງອາງ ແຂວງຮ່າຕິງຂອງ ສສ ຫວຽດນາມ. ຝ່າຍຫວຽດນາມຢູ່ໃນຂັ້ນຕອນຂອງການສຶກສາທາງດ້ານເສດຖະກິດ ແລະ ກະການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືກໍ່ສ້າງພາຍໃນປີ 2027. ທ່ານ ຈັນທອນ ກ່າວວ່າ ໂຄງການນີ້ສອດຄ່ອງກັບນະໂຍບາຍຂອງສອງພັກສອງລັດຖະບານລາວ ແລະ ຫວຽດນາມ ວ່າດ້ວຍການຍົກສູງການພົວພັນການຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງ ແລະ ກະລະບົບໂລຈິສຕິກ. ທັງຍັງເປັນໂຄງການຍຸດທະສາດທີ່ຈະຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດທີ່ເຊື່ອມໂຍງພາກພື້ນ. ເມື່ອສຳເລັດທາງລົດໄຟນີ້ຈະເຊື່ອມກັບທາງລົດໄຟລາວ-ຈີນ ທີ່ໄດ້ເປີດນຳໃຊ້ແລ້ວຕັ້ງແຕ່ວັນທີ 3 ທັນວາ ປີ 2021 ທີ່ຜ່ານມາ, ເຊິ່ງປັດຈຸບັນເຊື່ອມນະຄອນຫຼວງວຽງຈັນກັບນະຄອນຄຸນໝິງຂອງປະເທດຈີນ. ນອກຈາກນັ້ນຍັງຈະມີທ່າເຮືອວຸງອາງ ເຊິ່ງລາວຖືຫຸ້ນຢູ່ 60% ເປັນປະຕູອອກສູ່ທະເລຈີນໃຕ້ ແລະ ກະຕະຫຼາດໃຫຍ່ໃນເອເຊຍ ເຊັ່ນ ເກົາຫຼີໃຕ້, ຍີ່ປຸ່ນ ແລະ ກະຈີນ. ເສັ້ນທາງລົດໄຟນີ້ຍັງເປັນສ່ວນສຳຄັນຂອງເຄືອຂ່າຍລົດໄຟຂ້າມອາຊີ ຫຼືວ່າ Pan Asia Railway Network ທີ່ກຳລັງສ້າງຂຶ້ນ, ເຊິ່ງມີເປົ້າໝາຍເຊື່ອມນະຄອນຄຸນໝິງຂອງຈີນກັບປະເທດສິງກະໂປ ຜ່ານ ສປປ ລາວ, ໄທ ແລະ ມາເລເຊຍ. ພາຍຫຼັງທາງລົດໄຟນີ້ສຳເລັດ, ປະຊາຊົນລາວ ແລະ ຫວຽດນາມຈະສາມາດໄປມາຫາສູ່ກັນໄດ້ຢ່າງສະບາຍ, ຢ່າງວ່ອງໄວ, ປະຢັດເວລາ ແລະ ກະປອດໄພຫຼາຍຂຶ້ນ. ທາງລົດໄຟນີ້ຈະອຳນວຍຄວາມສະດວກໃຫ້ການຂົນສົ່ງສິນຄ້າລະຫວ່າງສອງປະເທດ ແລະ ຍັງຈະຊ່ວຍເຊື່ອມຕໍ່ລະຫວ່າງລາວກັບຕະຫຼາດສາກົນຜ່ານເສັ້ນທາງລົດໄຟຈີນ ແລະ ຢູໂຣບ, ເຊິ່ງສາມາດຂົນສົ່ງສິນຄ້າໄປຢູໂຣບໄດ້ພາຍໃນ 15 ວັນ, ໃນຂະນະທີ່ຂົນສົ່ງທາງເຮືອຈະໃຊ້ເວລາຢູ່ປະມານ 45 ວັນ. ທ່ານ ຈັນທອນ ຄາດການວ່າ ໂຄງການຜູ້ເປັນສ່ວນໜຶ່ງຂອງໂຄງການເຊື່ອມໂຍງໂລຈິສຕິກລາວ ຫຼືວ່າ Lao Logistic Link ສາມາດທີ່ຈະເພີ່ມຜະລິດຕະພັນມວນລວມພາຍໃນປະເທດ ຫຼືວ່າ GDP ຂອງລາວໄດ້ເຖິງ 20%. ໂຄງການນີ້ຍັງຈະຊ່ວຍເສີມສ້າງເລື່ອງຂອງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ກັບປະຊາຊົນສອງຊາດ ລາວ ແລະ ຫວຽດນາມ ໃຫ້ນັບມື້ນັບແໜ້ນແຟ້ນໝັ້ນຄົງ. ເຖິງແມ່ນວ່າໂຄງການໄດ້ມີຄວາມຄືບໜ້າທີ່ດີ, ແຕ່ວ່າຍັງມີຄວາມທ້າທາຍດ້ານການເງິນ, ເນື່ອງຈາກວ່າໜີ້ສາທາລະນະຂອງ ສປປ ລາວ ທີ່ສູງ. ຢ່າງໃດກໍຕາມ, ການຮ່ວມມືກັບສະຖາບັນການເງິນສາກົນ ເຊັ່ນ ອົງການການເງິນສາກົນ ຫຼືວ່າ IFC ທີ່ວ່າເປັນສ່ວນໜຶ່ງຂອງກຸ່ມທະນາຄານໂລກ ແມ່ນຊ່ວຍສະໜັບສະໜູນໂຄງການ. ການພັດທະນາໂຄງການນີ້ເກີດຂຶ້ນພ້ອມກັນກັບການເຄື່ອນໄຫວທີ່ກວ້າງຂວາງໃນພາກພື້ນອາຊີຕາເວັນອອກສຽງໃຕ້. ປະເທດໄທກຳລັງກໍ່ສ້າງທາງລົດໄຟຄວາມໄວສູງທີ່ຈະເຊື່ອມຈອດກັບລາວ ແລະ ກະຈີນ, ຄາດວ່າຈະສຳເລັດພາຍໃນປີ 2030. ມາເລເຊຍກຳລັງພິຈາລະນາການຂະຫຍາຍເສັ້ນທາງລົດໄຟຝັ່ງຕາເວັນອອກ ຫຼືວ່າ ECRL ເຊື່ອມຫາຊາຍແດນໄທ ແລະ ກະມີການພິຈາລະນາເລື່ອງຂອງການຟື້ນຟູທາງລົດໄຟຄວາມໄວສູງ ກົວລາລຳເປີ ສິງກະໂປ. ຖ້າເສັ້ນທາງນີ້ສຳເລັດເນາະ, ຄາດວ່າ ມັນກໍຈະເປັນອີກໜຶ່ງແລວເສັ້ນທາງລົດໄຟທີ່ລາວຈະເປັນຈຸດເຊື່ອມຕໍ່ ແລະກໍເຊື່ອມໂຍງພູມິພາກນີ້ຢ່າງສົມບູນເນາະ. ເຊິ່ງວ່ານີ້ຄືໃນຂອງຂ່າວ ຄັນວ່າເສັ້ນທາງລະຫວ່າງລາວ ແລະ ຫວຽດນາມແລ້ວເນາະ ກໍຈະເປັນຈຸດເຊື່ອມໂຍງທີ່ສົມບູນລະຫວ່າງລາວ ບໍ່ວ່າໄທຈະສົ່ງສິນຄ້າໄປຫວຽດນາມ ຫວຽດນາມຈະສົ່ງສິນຄ້າໄປໄທ ກໍຈະຜ່ານ ສປປ ລາວ ບໍ່ວ່າຈະເປັນຈີນເຂົ້າມາຫາອາຊຽນ ຫຼືວ່າກຳປູເຈຍຢາກໄປຈີນ ແບບນີ້ກໍຈະຜ່ານລາວ ເຊິ່ງວ່າອາດຈະມີແຜນໃນອະນາຄົດ ສຳລັບທາງລົດໄຟທີ່ຈະລົງໄປຮອດພາກໃຕ້ຂອງ ສປປ ລາວ. ຈາກປະເທດທີ່ເປັນແລນລັອກເນາະ ໃນປັດຈຸບັນກໍຈະກາຍເປັນປະເທດທີ່ເປັນແລນລິງ ກໍເປັນແບບແລນລິງທີ່ເຕັມຮູບແບບ ຫຼືວ່າເຕັມໂຕ ຈະເປັນປະເທດທີ່ມີລະບົບໂລຈິສຕິກທີ່ຊ່ວຍໃຫ້ການຄ້າຂ້າມຊາດນີ້ສະດວກສະບາຍຍິ່ງຂຶ້ນ ແລະກໍລວມທັງຈະເປັນປະຕູຂອງຈີນ ເພື່ອເຂົ້າສູ່ຕະຫຼາດຂອງອາຊຽນຂອງເຮົາ ແລະກະອີກຫຼາຍປະເທດ. ເຖິງເວລານັ້ນ ລາວກໍຈະມີລາຍໄດ້ຈາກຫຼາຍຊ່ອງທາງ ທັງເລື່ອງຂອງພາສີ, ເລື່ອງຂອງຄ່າຜ່ານ ແລະກະຄ່າໃຊ້ຈ່າຍອື່ນໆ ທີ່ວ່າມັນຕິດພັນກັບເລື່ອງຂອງການຄ້າລະຫວ່າງປະເທດເນາະ. ເພາະວ່າເຮົາເປັນແລນລິງ ເຮົາກໍຈະສາມາດເກັບຄ່າຜ່ານປະເທດ ຫຼືວ່າຄ່າອື່ນໆ ທີ່ວ່າມັນຕິດພັນກັບເລື່ອງຂອງການຄ້າ. ອັນນີ້ກໍຈົບໄປສຳລັບເລື່ອງຂອງເສັ້ນທາງລົດໄຟ. ບັດນີ້ເຮົາມາເບິ່ງເລື່ອງຂອງການຄ້າລະຫວ່າງລາວ ແລະ ຫວຽດນາມ ຈະບັນລຸເກືອບ 3,000 ລ້ານໂດລາສະຫະລັດ ເຊິ່ງວ່າຕັ້ງເປົ້າໄວ້ແມ່ນ 5,000 ຫາ 10,000 ລ້ານໂດລາສະຫະລັດ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈ ລາວເອັກສເພີດ. ມູນຄ່າການຄ້າລະຫວ່າງ ສປປ ລາວ ແລະ ສສ ຫວຽດນາມ ກຳລັງບັນລຸຄວາມກ້າວໜ້າທີ່ໂດດເດັ່ນ ດ້ວຍມູນຄ່າທີ່ເກືອບແຕະໝາຍເລກ 3,000 ລ້ານໂດລາສະຫະລັດໃນປີນີ້ ແລະ ກຳລັງເລັ່ງເຂົ້າສູ່ເປົ້າໝາຍທີ່ທະເຍີທະຍານປະມານ 5,000 ຫາ 10,000 ລ້ານໂດລາສະຫະລັດໃນອະນາຄົດ. ຫຼັງຈາກການລົງນາມແຜນການຮ່ວມມືປີ 2026 ຫຼັງວັນຊາດທີ 2 ທັນວາທີ່ຜ່ານມາ, ຕົວເລກການຄ້າປີນີ້ເຜີຍໃຫ້ເຫັນຄວາມສຳເລັດທີ່ໂດດເດັ່ນ ໂດຍການຄ້າສອງທາງ ກໍຄືຄາດວ່າຈະບັນລຸປະມານ 3,000 ລ້ານໂດລາສະຫະລັດ ພາຍໃນປີ 2025 ເພີ່ມຂຶ້ນເກືອບໜຶ່ງເທົ່າຕົວເມື່ອທຽບກັບປີ 2024 ທີ່ຜ່ານມາ ແລະ ກໍສູງກວ່າເປົ້າໝາຍທີ່ສອງປະເທດກຳນົດໄວ້. ຕົວເລກຈາກເດືອນມັງກອນຫາເດືອນຕຸລາ ຢືນຢັນແນວໂນ້ມການເຕີບໂຕມີມູນຄ່າທີ່ບັນລຸແລ້ວ 2.3 ພັນລ້ານໂດລາສະຫະລັດ, ໂດຍລາວບັນທຶກສ່ວນເກີນດ້ານການຄ້າຢູ່ລະຫວ່າງ 904 ລ້ານໂດລາສະຫະລັດ. ຄວາມສຳເລັດດ້ານການຄ້ານີ້ໄດ້ຮັບການຢັ້ງຢືນຢ່າງເປັນທາງການໃນລະຫວ່າງກອງປະຊຸມກຳມະການລັດຖະບານລະຫວ່າງປະເທດຄັ້ງທີ 48 ທີ່ມີຂຶ້ນທີ່ນະຄອນຫຼວງວຽງຈັນ ເມື່ອທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ແລະ ກະທ່ານນາຍົກລັດຖະມົນຕີຂອງຫວຽດນາມ ທ່ານ ຟາມມິງຈິງ ໄດ້ຮ່ວມກັນເປັນປະທານກອງປະຊຸມສຳຄັນຄັ້ງນີ້. ບ່ອນທີ່ໜ້າຈັບຕາທີ່ສຸດແມ່ນຄຳໝັ້ນສັນຍາຂອງທັງສອງຝ່າຍທີ່ຈະຂັບເຄື່ອນການຄ້າໃຫ້ເຕີບໂຕຕໍ່ເນື່ອງ. ສອງລັດຖະບານໄດ້ຕົກລົງເພີ່ມມູນຄ່າການຄ້າປະມານ 10 ຫາ 15 ເປີເຊັນ ພາຍໃນປີ 2026 ກ່ອນທີ່ຈະກ້າວໄປສູ່ເປົ້າໝາຍ 5,000 ລ້ານໂດລາສະຫະລັດໃນອະນາຄົດອັນໃກ້ນີ້ ແລະ ໃນທີ່ສຸດແມ່ນເປົ້າໝາຍໃນໄລຍະຍາວກໍຄື 10,000 ໂດລາສະຫະລັດ, ອີງຕາມການເຜີຍແຜ່ຂອງສື່ VN Economy ຂອງຫວຽດນາມ. ເປົ້າໝາຍເຫຼົ່ານີ້ສະທ້ອນເຖິງຄວາມເຊື່ອໝັ້ນຂອງທັງສອງລັດຖະບານໃນທ່າແຮງດ້ານເສດຖະກິດຂອງການຮ່ວມມື ແລະ ຄວາມມຸ່ງໝັ້ນໃນເລື່ອງຂອງການສ້າງສາຍພົວພັນທາງດ້ານການຄ້າທີ່ເຂັ້ມແຂງຍິ່ງຂຶ້ນ. ນອກຈາກການຄ້າແລ້ວ, ການລົງທຶນຂອງຫວຽດນາມໃນລາວກໍສືບຕໍ່ຂະຫຍາຍຕົວຢ່າງແຂງແຮງ. ໃນປີ 2025 ການລົງທຶນທີ່ຈົດທະບຽນບັນລຸເຖິງ 6.21 ພັນລ້ານໂດລາສະຫະລັດ, ເຮັດໃຫ້ ສສ ຫວຽດນາມ ກາຍເປັນນັກລົງທຶນອັນດັບໜຶ່ງໃນບັນດາ 85 ປະເທດທີ່ມີການລົງທຶນໃນ ສປປ ລາວ. ໂຄງການຂະໜາດໃຫຍ່ຫຼາຍໂຄງການກຳລັງກ້າວໜ້າຢ່າງຕໍ່ເນື່ອງ, ໂດຍສະເພາະໃນຂະແໜງການພະລັງງານທີ່ເປັນຍຸດທະສາດ, ເຊັ່ນ ການພັດທະນາໂຄງການພະລັງງານລົມ ຊວງເຊິນ ແລະ ກະສະຫວັນ 1 ທີ່ກຳລັງດຳເນີນຢູ່ ແລະ ກະມີຄວາມຄືບໜ້າທີ່ເປັນຮູບປະທຳ. ກອງປະຊຸມໄດ້ກຳນົດທິດທາງສຳລັບຍຸດທະສາດການຮ່ວມມືປີ 2026 ຫາປີ 2030 ໂດຍເນັ້ນໃສ່ຫຼາຍມິຕິ, ລວມທັງການເພີ່ມຄວາມເຂັ້ມແຂງທາງດ້ານຄວາມສຳພັນເສດຖະກິດ ແລະ ກະການຮ່ວມມືທາງດ້ານພະລັງງານ ແລະ ການອຳນວຍຄວາມສະດວກດ້ານການລົງທຶນ ແລະ ກະການເຊື່ອມໂຍງໂຄງສ້າງພື້ນຖານ, ການຂົນສົ່ງ, ການຮ່ວມມືທາງດ້ານກະສິກຳ ແລະ ການປະສານງານທີ່ໃກ້ຊິດຂຶ້ນລະຫວ່າງແຂວງຊາຍແດນທັງສອງປະເທດ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ເລື່ອງຂອງການຄ້າລະຫວ່າງລາວ ແລະ ຫວຽດນາມ. ຄືຕອນນີ້ການຄ້າລະຫວ່າງລາວ ແລະ ຫວຽດນາມ ນັບວັນມັນຈະເພີ່ມຂຶ້ນເນາະ. ຖ້າວ່າເສັ້ນທາງລົດໄຟລະຫວ່າງລາວ ແລະ ຫວຽດນາມສຳເລັດ, ມູນຄ່າການຄ້າຍິ່ງຈະເພີ່ມຂຶ້ນແບບກ້າວກະໂດດ ແລະ ກໍບັນລຸເປົ້າໝາຍໄດ້ງ່າຍກວ່າເດີມ. ຫວຽດນາມເປັນຄູ່ຄ້າຂອງລາວຕັ້ງແຕ່ອະດີດຈົນຮອດປັດຈຸບັນ, ເຊິ່ງວ່ານອນຢູ່ໃນລຳດັບສາມຂອງຄູ່ຄ້າຂອງລາວ ກໍຄືຮອງຈາກປະເທດໄທ ແລະ ກໍປະເທດຈີນເທົ່ານັ້ນເນາະ ສຳລັບເລື່ອງຄູ່ຄ້າລະຫວ່າງປະເທດ ລະຫວ່າງລາວ ແລະ ກໍຫວຽດນາມເນາະ. ເຊິ່ງວ່າອັນນີ້ເປັນເລື່ອງລາວດີໆ ທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວ, ໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.